ຊິຮັກເຮົາກໍຮັກ, ໃຜບໍ່ຮັກເຮົາກໍຢ່າ, ໃຜຊິມັກໃນສິ່ງທີ່ເຮົາເປັນ ຫຼືບໍ່ໄດ້ມັກໃນສິ່ງທີ່ເຮົາເຮັດ, ຕອນນີ້ມັນບໍ່ໄດ້ມີຄວາມສຳຄັນຫຍັງເລີຍ. ເມື່ອໃຊ້ຊີວິດມາຮອດລະດັບໜຶ່ງ, ເຮົາຈະຮູ້ວ່າເຮົາບໍ່ຈຳເປັນຕ້ອງແຄທຸກໆຄົນເທິງໂລກໃບນີ້. ມັນເປັນເລື່ອງທີ່ເປັນໄປບໍ່ໄດ້ເນາະ. ເອົາຊີວິດຂອງຕົວເອງໃຫ້ລອດ, ໃນການຕັ້ງໜ້າຕັ້ງຕາທຳມາຫາກິນ, ຮັກສາຈິດໃຈໃຫ້ມີສະຕິ, ໃຫ້ມີຄວາມຄິດທີ່ດີ, ບໍ່ເອົາປາກໄປທຳຮ້າຍຄົນອື່ນ, ບໍ່ເອົາຄວາມຄິດໄປຄິດປອງຮ້າຍຄົນອື່ນ, ປອງຮ້າຍຕົວເອງ. ທຸກຊ່ວງເວລາໃຫ້ມັນມີຄວາມສຸກທີ່ສຸດ, ອັນນີ້ກໍຄືສິ່ງທີ່ສຳຄັນທີ່ສຸດແລ້ວ. ຄົນທີ່ເຂົາບໍ່ມັກເຮົາ, ເຮັດແນວໃດເຂົາກໍບໍ່ມັກເຮົາຢູ່ດີ. ສະນັ້ນຈຶ່ງບໍ່ແມ່ນທຸລະການງານຂອງເຮົາທີ່ຈະຕ້ອງໄປສົນໃຈຄົນເຫຼົ່ານັ້ນ. ປັບປຸງຕົວເອງ, ສ້າງຊີວິດໃຫ້ມັນມີຄຸນຄ່າໄປໃນແຕ່ລະວັນ. ສຳຫຼວດກາຍວາຈາໃຈຕົວເອງວ່າເຮົາເຮັດດີແລ້ວບໍ່? ແລ້ວທຸກມື້ນີ້ເຮົາມີຄວາມສຸກຫຼາຍແລ້ວບໍ່? ໄດ້ເຮັດໜ້າທີ່ລູກ, ເຮັດໜ້າທີ່ເມຍ, ເຮັດໜ້າທີ່ແມ່ຮຽບຮ້ອຍແລ້ວບໍ່? ເວລາມາເຮັດວຽກງານຂອງຕົວເອງນີ້ກໍຍັງແທບຈະບໍ່ພໍແລ້ວ. ມັນບໍ່ຈຳເປັນເລີຍທີ່ຈະຕ້ອງມານັ່ງແຄຄວາມຮູ້ສຶກຂອງຄົນອື່ນ ແລ້ວຕ້ອງມານັ່ງເສຍໃຈໜັກໃຈ. ຄົນນັ້ນຄົນນີ້ຄືບໍ່ຮັກເຮົາ, ຄືບໍ່ມັກເຮົາ. ໃຫ້ຈື່ໄວ້ວ່າເຮັດທຸກສິ່ງທຸກຢ່າງໃຫ້ດີທີ່ສຸດ, ມີຄວາມສຸກທີ່ສຸດ, ບໍ່ບຽດບຽນຕົວເອງ, ບໍ່ບຽດບຽນຜູ້ອື່ນ. ອັນນີ້ກໍຄືສິ່ງທີ່ດີທີ່ສຸດແລ້ວ.